ະບາຍດີ ມື້ນີ້ມົນກະຊິພາມາເກັບຖົ່ວຝັກຍາວອີກແລ້ວເນາະ ຖົ່ວຝັກຍາວງາມໆເລີຍ. ເກັບຖົ່ວຝັກຍາວ ເກັບຖົ່ວຝັກຍາວໄປຕຳເດີພີ່ນ້ອງເດີ ມີແຕ່ອັນງາມໆເລີຍ. ສະອອນ ມີແຕ່ອັນງາມໆເນາະ. ເກັບຖົ່ວ ມາເກັບຖົ່ວນຳກັນເດີພີ່ນ້ອງ. ມີແຕ່ອັນງາມໆ ຖົ່ວພີ່ສະໃພ້ ບໍ່ແມ່ນຖົ່ວເຈົ້າຂອງເດ້ ແຕ່ວ່າມາເກັບເອົາ. ງາມຄັກບໍ່ພີ່ນ້ອງ? ມາເດີ ມາເອົາຖົ່ວໄປຕຳ. ຖົ່ວງາມໆເລີຍ. ດຽວຊິພາຊົມບັນຍາກາດໄປ ຫາເກັບໄປເລື້ອຍໆເນາະ. ຊົມບັນຍາກາດສວນຖົ່ວ ຖົ່ວຝັກຍາວງາມໆເລີຍ. ຝັກຍາວງາມອີ່ຫຼີເດ້ພີ່ນ້ອງ ພຸ້ນ ໄດ້ເປັນແຂນເລີຍນະ ແຕ່ລະໝາກນະ ແຕ່ລະໝາກນະ ຍາວຄ່າແຂນເລີຍພຸ້ນນະ. ຕາສະອອນເນາະ. ຄັງເພິ່ນກະໃຊ້ດ້າຍເຊືອກເອັນເນາະ ດ້າຍເຊືອກເອັນ ເພິ່ນນັ້ນມັດເຮັດເປັນຕາໜ່າງເນາະ ໃຫ້ຖົ່ວເພິ່ນນັ້ນທາວເຄືອຂຶ້ນ. ງ່າຍດີເນາະ ງ່າຍດີ ແລ້ວກະບໍ່ໂດກ ບໍ່ໂດກຄືໄມ້ ບໍ່ໄດ້ໄປຫາຕັດເອົາຍາກ. ມີແຕ່ສັກຫຼັກເນາະ ສັກຫຼັກໄວ້ແລ້ວກະມັດເຊືອກໃສ່ ເຮັດເປັນຕາໜ່າງໃຫ້ເພິ່ນຂຶ້ນ ໃຫ້ເພິ່ນເຫຼືອຂຶ້ນ. ຕາສະອອນເນາະພີ່ນ້ອງເນາະ ມາເດີ ເກັບຖົ່ວນຳກັນ ເກັບຖົ່ວງາມໆນຳກັນ ເກັບຖົ່ວຝັກຍາວໄປຕຳ ຖົ່ວປອດສານພິດເດ້ນີ້ ພີ່ສະໃພ້ເພິ່ນບໍ່ໄດ້ໃສ່ຢາ. ໂອ້ຍ ເກັບມືດຽວກໍຈະເປັນແບບນີ້ແຫຼະ. ຖົ່ວກຳລັງເປັນງາມໆເລີຍ ພີ່ສະໃພ້ເພິ່ນເສຍຫຍ້າງາມໆ. ທາງຝັ່ງເບື້ອງນີ້ແຫຼະແມ່ນໃຊ້ໄມ້ ໃຊ້ໄມ້ສັກເອົາ. ເບິ່ງອັນນີ້ຫັ້ນຈົນແກ່ ພີ່ສະໃພ້ເພິ່ນບໍ່ເກັບ ຖົ່ວຈົນວ່າແກ່. ແຕ່ວ່າເປັນບໍ່ດົກຄືຝັ່ງທາງນີ້ນະ ຝັ່ງທາງນີ້ເປັນດົກຄັກ. ເພິ່ນເກັບຂາຍທຸກມື້ທຸກວັນເລີຍເດ້ນີ້ ແຕ່ວ່າມື້ນີ້ບໍ່ຮູ້ວ່າເພິ່ນເກັບຂາຍຫຼືຍັງ ແຕ່ວ່າມົນມາເກັບກິນຊື່ໆ ກໍເລີຍບໍ່ເກັບຫຼາຍເນາະ ພາພີ່ນ້ອງມາເລາະຊົມບັນຍາກາດຊື່ໆ. ສະອອນ ສະອອນມັນຫຼາຍ ມົນກໍບໍ່ເອົາຫຼາຍ ເອົາແຕ່ພໍໄປຕຳ ເອົາພໍໄປຕຳກໍພໍເນາະ. ເກັບໄປຫຼາຍມັນບໍ່ແຊບເນາະ ບາດຖົ່ວບໍ່ສົດນະ. ມື້ໃໝ່ມາ ຢາກຕຳ ເຮົາກໍຈັ່ງຄ່ອຍມາເກັບໃໝ່ ແຕ່ວ່າເພິ່ນກໍແກ່ໄວເດ້ ຖົ່ວນີ້ເພິ່ນແກ່ໄວ ຖ້າເພິ່ນຕຶງແລ້ວ ຖ້າບໍ່ມາເກັບເພິ່ນກໍແກ່. ພີ່ສະໃພ້ເພິ່ນກະ ມື້ນີ້ເພິ່ນໄປກ່ຽວເຂົ້າ ເພິ່ນບໍ່ໄດ້ເກັບຂາຍມັ້ງ ເພິ່ນບໍ່ທັນໄດ້ມາເກັບ ເພິ່ນກະຫຼາຍວຽກເນາະ ຂາໄປກ່ຽວເຂົ້ານຳແດ່. ໜ້ານີ້ກະເປັນໜ້າກ່ຽວເຂົ້າ ຫຼາຍວຽກ. ໂອ້ຍ ເກັບມືດຽວກໍຈະປະມານນີ້ແຫຼະພີ່ນ້ອງ. ໂອ້ຍ ຫຼຸດມືຊະເນາະ. ເກັບຖົ່ວນຳກັນເດີ ມາເກັບຖົ່ວຝັກຍາວໄປຕຳນຳກັນເດີ. ໂອ້ຍ ເກັບມືດຽວ. ຖົ່ວງາມໆເລີຍ. ເປັນຫຼາຍຄັກ. ຄັນບໍ່ເກັບນີ້ກະ ເພິ່ນກໍຈະແກ່ແລ້ວເດ້ນີ້. ເພິ່ນແກ່ໄວ. ນີ້ ໜ່ວຍນີ້ ໂອ້ ຍັງຢູ່ເດ້ ຄິດວ່າແມ່ນແກ່ ຍັງບໍ່ໄດ້ແກ່ເດ້ ຍັງງາມໆຢູ່. ນີ້ ຍັງງາມໆຢູ່ເລີຍ. ຟ້າກໍເປັນມືດໆຊະ ຄືຝົນຊິຕົກນີ້ແຫຼະ. ເພິ່ນແຮ່ງກຳລັງກ່ຽວເຂົ້າຢູ່ ຝົນຕົກຮຳເຂົ້າຊະເນາະ. ມົນກໍວ່າຊິກ່ຽວເຂົ້າຢູ່ເດ້ນີ້. ພາມາເກັບຖົ່ວ ມາເກັບຖົ່ວນຳກັນເດີພີ່ນ້ອງ. ຖົ່ວກໍຫຼາຍລ່ອງຢູ່ເດ້. ເກັບພໍໄປຕຳ. ໂອ້ຍ ມັນອັນ ມືເຕັມກຳມືແລ້ວ ເກັບຍາກແລ້ວ. ລືມເອົາຂາຕັ້ງກ້ອງມາ. ມື້ນີ້ມົນມາວັດເນາະ ມາວັດແລ້ວກໍເລີຍມາບ້ານພີ່ສະໃພ້ເລີຍ ມາເກັບຖົ່ວເລີຍຫັ້ນນາ ກໍເລີຍບໍ່ໄດ້ເອົາຂາຕັ້ງກ້ອງມານຳ. ກໍຈະເກັບມືດຽວ ໄດ້ເຕັມກຳມືແລ້ວກໍໜ້າຈະພໍແລ້ວເນາະ. ບໍ່ພຽງກັນອີກເດ້ ມືໜຶ່ງຈັບກ້ອງເນາະ ບໍ່ພຽງກັນອີກເດ້. ມືໜຶ່ງຈັບກ້ອງເດ້ ສ່ວນມືໜຶ່ງກໍເກັບບັກຖົ່ວ ມັນກໍເລີຍເປັນຈັ່ງຊີ້. ສຽງກາຮ້ອງ ມີກາຫຼາຍເນາະ. ໂອ້ ອັນແຫ້ງແລ້ວກໍຍັງມີເລີຍ ອັນແຫ້ງກໍຍັງມີເລີຍ. ເກັບເອົາໝາກນີ້ອີກກ່ອນ. ເກັບຈັ່ງໃດ? ໂອ້ຍ ເກັບມືດຽວ ພໍລະ ເອົາໄປຕຳແລ້ວກໍຢ່າລະ ບໍ່ເອົາຫຼາຍດອກ. ເພິ່ນມີລາຍໄດ້ຕະຫຼອດເດ້ ພີ່ສະໃພ້ເພິ່ນຂາຍຖົ່ວ. ເອົ້າ ອີ່ຫຍັງລະ ສຽງໝານ້ອຍຮ້ອງ. ເບິ່ງ ເບິ່ງໝາກນີ້ ເບິ່ງ ພີ່ນ້ອງ ເບິ່ງໝາກນີ້ ສອງໝາກຄູ່ກັນນີ້ຍາວຄັກພຸ້ນນະ ຄ່າແຂນເລີຍເດ້ ຄວາມຍາວຂອງເພິ່ນນະ. ງາມແທ້ງາມວ່າ ເບິ່ງ ເບິ່ງຄວາມຍາວຂອງເພິ່ນ ພຸ້ນນະ. ຖົ່ວງາມໆເລີຍ ມາເດີພີ່ນ້ອງ ມາເກັບຖົ່ວໄປຕຳເດີ ພຸ້ນນະ ຄວາມຍາວຂອງເພິ່ນ ໄດ້ແຂນໜຶ່ງເລີຍ ງາມ ງາມຄັກ. ມີແຕ່ໜ່ວຍງາມໆເລີຍ ແຕ່ໜ່ວຍງາມ ງາມໆ. ນີ້ ສະອອນບໍ່ພີ່ນ້ອງ? ພີ່ນ້ອງສະອອນຖົ່ວບໍ່? ມົນກະສະອອນຖົ່ວ. ເພິ່ນປູກຢູ່ອັນຂ້າງບ້ານເພິ່ນເລີຍເນາະ ເພາະວ່າບໍລິເວນນີ້ເພິ່ນເອົາອັນສັດມາແລ້ງໃສ່ຫັ້ນນະ ເອົາອັນນ້ອງຄວາຍມາແລ້ງໄວ້ ແລ້ວບັດນີ້ມັນກໍຈະງາມເນາະ ເພິ່ນໄຖແລ້ວເພິ່ນກໍປູກ ແທບທີ່ບໍ່ໄດ້ໃສ່ຝຸ່ນໃສ່ປຸຍຫຍັງເລີຍ ເພາະວ່າມັນມີຝຸ່ນຄອກຢູ່ແລ້ວຫັ້ນນະ ເລີຍບໍ່ຕ້ອງໃສ່ປຸຍໃສ່ຫຍັງກໍງາມ. ເພິ່ນປູກຫຼາຍລ່ອງຢູ່ເດ້ ແຕ່ວ່າແຖວນີ້ອັນ ຢາກອັນ ຫ່ວຍແດ່ແລ້ວເນາະ ເພາະວ່າຢາກເບິດແດ່ແລ້ວແຖວນີ້. ມົນພາມາເກັບລອບແລ້ວນີ້ ແຖວນີ້ ແຖວອັນທີ່ເກັບຫວ່າງໜຶ່ງນີ້ແຫຼະ ແມ່ນເປັນທີຫຼັງ ເພິ່ນປູກທີຫຼັງ. ເພິ່ນເສຍຫຍ້າແປນໆ ພີ່ສະໃພ້ເພິ່ນ ເພິ່ນຂະຫຍັນຂະຫຍັນ ພີ່ສະໃພ້ເພິ່ນເປັນຄົນຂະຫຍັນ. ໂຕນີ້ອັນເສຍແປ້ນແລ້ວກໍຍັງຢາກຂຶ້ນໃໝ່ອີກເດ້ນີ້ເນາະ ຫຍ້ານີ້. ສຽງໄກ່ຮ້ອງ. ອັນຢູ່ຂ້າງລ່າງບໍ່ຄ່ອຍເປັນຫຼາຍແລ້ວເນາະ ຈະເປັນຢູ່ອັນທາງເທິງແລ້ວ ແຖວນີ້. ກໍຈະມີສຽງໄກ່ສຽງກາຮ້ອງເນາະ. ພາມາຊົມບັນຍາກາດເດີພີ່ນ້ອງ ພີ່ນ້ອງເອີຍ ພາມາຊົມບັນຍາກາດສວນຖົ່ວ ສວນຖົ່ວງາມໆ ມີແຕ່ໜ່ວຍຍາວໆ ຄາແຂນເລີຍ. ຄວາມຍາວຂອງເພິ່ນ ເບິ່ງ ເບິ່ງພີ່ນ້ອງ FC ໝາກຖົ່ວເດ້ນີ້ ເບິ່ງຄວາມຍາວຂອງເພິ່ນ. ຍາວຄັກຍາວແນ່ ເປັນຕາສະອອນ. ປາດ ນະ ພຸ້ນນະ ພຸ້ນນະ ປາດ ມີແຕ່ໜ່ວຍຍາວໆເລີຍ. ມື້ນີ້ມົນກໍພາມາເກັບຖົ່ວ ພາມາຊົມສວນຖົ່ວ ຖົ່ວງາມໆ ເປັນຫຼາຍໆ ສະອອນ. ແຕ່ວ່າມົນບໍ່ອັນກິນຕຳດິບດອກ ມົນມີແຕ່ເອົາໄປຕຳໃສ່ອັນຕຳຊົ່ວ ລວກກ່ອນ ເພາະວ່າມົນກິນດິບບໍ່ໄດ້ເນາະ ກິນຖົ່ວດິບບໍ່ໄດ້ ມັນຈະລະຄາຍຄໍ ຈະເຈັບຄໍ ຖ້າກິນຖົ່ວດິບ. ມົນກໍຈະເອົາໄປລວກ ລວກໃຫ້ສຸກ ແລ້ວກະຕຳຊົ່ວ ຕຳມົ້ວ ຈະເອົາໄປໃສ່ແບບນັ້ນ ໄປໃສ່ຕຳມົ້ວ ຕຳຊົ່ວ ເຂົ້າປຸ້ນ ໃສ່ໜໍ່ໄມ້ ໃສ່ອັນນັ້ນນັ້ນແຫຼະ ກິນ ຈະກິນແບບນັ້ນເນາະ. ໝາກນີ້ເປັນອັນວາງຢູ່ຂີ້ດິນເລີຍ ເພິ່ນຍາວແລ້ວ ເພິ່ນຈົນໄດ້ໂຄ້ງຢູ່ ເພິ່ນຍາວຫຼາຍຈົນວ່າໄດ້ໂຄ້ງຢູ່ພຸ້ນນະ ຄວາມຍາວຂອງເພິ່ນ. ເຫັນບັກຫຸ່ງ ອັນນີ້ແມ່ນບັກຫຸ່ງ ອັນມົນເອົາມາວາງໄວ້ ຊິເອົາໄປກິນບັກຫຸ່ງສຸກ ໜ່ວຍໜຶ່ງລະເຫີມແຫຼະ ຊິເອົາໄປຕຳ. ເຮັດຈັ່ງໃດຊິເອົາໄດ້ ບັດນີ້ຊິໄດ້ໄປອັນ ເອົາຖົງມາໃສ່ເອົາກ່ອນເດີ ເພາະວ່າບໍ່ມີມືຈັບແລ້ວ ໄປເອົາຖົງກ່ອນ. ນີ້ເຮົາກະເອົາຖົງມາແລ້ວ ເຮົາກະຊິໃສ່ຖົງເນາະ ບາດນີ້ເນາະ. ເບິ່ງສະອອນ ສະອອນຖົ່ວ ງາມຄັກງາມແນ່. ມົນບໍ່ໄດ້ເກັບເອົາຫຼາຍ ເກັບເອົາພໍແຕ່ໄປອັນ ໄປຕຳ ຕຳກະບໍ່ໄດ້ຕຳສົດໆເດ້ ເອົາໄປອັນ ລວກກ່ອນຈັ່ງຄ່ອຍຕຳເນາະ. ບັກຫຸ່ງສຸກແລ້ວໄດ໋ນີ້ ແຕ່ວ່າເພິ່ນໜ່ວຍບໍ່ງາມປານໃດເນາະ ແຕ່ວ່າບີບເຂົ້າແລ້ວເພິ່ນສຸກແລ້ວ. ມັນກະຊິເອົາຖົງມາໃສ່ກ່ອນບາດນີ້ ເກັບໃສ່ຖົງກ່ອນບາດນີ້. ເກັບໃສ່ຈັ່ງໃດ ເກັບໃສ່ຈັ່ງ ໂອ້ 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 ກ້ອງກະຊິສັ່ນໆແດ່ເນາະ ບາດນີ້ນະ ເອົາໃສ່ບໍ່ໄດ້. ນີ້ ໄດ້ແລ້ວ ໃສ່ຖົງລຽບຮ້ອຍ ກັບບ້ານເລີຍບາດນີ້. ໄດ້ແລ້ວ ເຮົາກະກັບບ້ານເລີຍບາດນີ້. ຄລິບນີ້ກະເອົາໄວ້ສ່ຳນີ້ກ່ອນນະ. ຂອບຄຸນທຸກກຳລັງໃຈເດີ ຂອບຄຸນຜູ້ໃຫຍ່ໃຈດີທີ່ມາຄອຍສະໜັບສະໜູນ. ກົດເລີບກົດໄລໃຫ້ແດ່ເດີ ຝາກ ຂອບຄຸນທຸກກຳລັງໃຈ ກົດໄລ ກົດແຊ ກົດຕິດຕາມໃຫ້ຊ່ອງນ້ອຍໆຂອງມົນແດ່ເດີ. ຄລິບນີ້ກະເອົາໄວ້ສ່ຳນີ້ກ່ອນນະ ຄລິບໜ້າພໍ້ກັນໃໝ່ ບາຍບາຍ.